ຕໍ່ໄປນີ້ເປັນການສະແດງທີ່ພິເສດຢ່າງແນ່ນອນ. 10 ປີເດີ 10 ປີ ເຂົ້າມາ 10 ປີກັນເລີຍ. ໂປຣໂມຊັນໜຶ່ງແຖມໜຶ່ງ ມື້ສຸດທ້າຍກັນແລ້ວ. ໂປຣໂມຊັນໜຶ່ງແຖມໜຶ່ງ. ຫຼວງມື້ສຸດທ້າຍ ວັນທີ 5 ເບິ່ງນີ້ເສັ້ນທາງຢູ່ທາດຫຼວງບ່ອນຫົວຂົວນີ້ເນາະ ຄົນຍ່າງກໍຍັງເຕັມຕາມຟຸດບາດນີ້. ໂອ້ ມື້ນີ້ບໍ່ໃຫ້ວ່າເລີຍ ຄົນຈະແມ່ນຊິເຕັມຄັກເຕັມແນ່. ຕອນນີ້ເວລາ 7 ໂມງ 40 ນາທີເນາະ ພາທຸກຄົນໄປເບິ່ງບັນຍາກາດມື້ສຸດທ້າຍມື້ນີ້. ໂອ້ ເຕັມແທ້ເຕັມວ່າມື້ນີ້ ເຮົາກໍໄປຕະຫຼອດ. ເບິ່ງລົດຕິດຍາວເລີຍ ທຸກເສັ້ນທາງມື້ນີ້ ລົດຕິດຂະໜາດ. ດຽວມື້ນີ້ຊິພາທຸກຄົນໄປເບິ່ງບັນຍາກາດຢູ່ບ່ອນເວທີກາງ ແລ້ວກະບ່ອນເຂົາເຈົ້າໂຄສະນາຂາຍເຄື່ອງເນາະ ພາໄປເບິ່ງມັນໆມື້ນີ້. ແລ້ວກະມື້ນີ້ໜ້າຈະມີການຈູດພຸທຸກຄົນ ຈະເປັນການໂຊມື້ສຸດທ້າຍເນາະ. ໂອ້ ຕອນນີ້ລົດຕິດແຫຍ່ກັນເລີຍ ມໍຊິຮອດສີ່ແຍກໄຟແດງທາດຫຼວງ. ບໍ່ຮູ້ວ່າເຮົາຊິໄດ້ໄປຝາກບ່ອນເກົ່າຫຼືບໍ່ມື້ນີ້ ຫຼືວ່າຄ່າຝາກລົດກໍໜ້າຈະຂຶ້ນອີກ. ຈາກແຈ້ງການມາ ລົດຈັກບໍ່ໃຫ້ເກີນ 15 ລົດໃຫຍ່ບໍ່ໃຫ້ເກີນ 30 ເນາະ. ຄືນນີ້ເຂົາເຈົ້າເກັບໄປ 80 ພັນ ລົດຈັກ 30 40 ທຸກຄົນ. ມື້ນີ້ລົດຈັກມີຢູ່ 50 ຢູ່ນີ້ ມື້ນີ້. ແຕ່ລະປີກໍມີກຳມະການກວດສອບເນາະ ແຕ່ວ່າກໍເຮັດຫຍັງບໍ່ໄດ້ ຮູ້ສຶກວ່າຈັກເປັນແນວໃດ. ເບິ່ງບັນຍາກາດ ໂອ້ ຫຼາຍແທ້ຫຼາຍວ່າ ເບິ່ງກັນ ລົດເຮົາຊິເຂົ້າໄປຮອດຈຸດນັ້ນບໍ່ນີ້? ຫຼາຍແທ້ຫຼາຍວ່າແທ້. ຄົນລົ້ນ ຄົນລົ້ນມື້ນີ້ ມື້ສຸດທ້າຍ. ໂອ້ ບໍ່ທັນຈູດພຸຊ້ຳ ວ່າຊິໄປໃຫ້ມັນທັນຈູດພຸ. ໂອ້ ລົດຕິດຂະໜາດທຸກຄົນ ເຕັມເລີຍມື້ນີ້ ຄົນຖືວ່າຄູນສອງຂອງຄືນນີ້ນະ ເພາະວ່າປົກກະຕິເສັ້ນທາງນີ້ມັນຊິບໍ່ເຕັມປານນີ້ ມື້ນີ້ຖືວ່າເຕັມແທ້ເຕັມວ່າ. ລົດບ່ອນນີ້ກະບໍ່ມີບ່ອນຝາກແລ້ວ. ໂອ້ ຄົນເຕັມເລີຍທຸກຄົນ ລົດຕິດໄປໃສບໍ່ໄດ້ເລີຍນີ້. ເຕັມແທ້ເຕັມວ່າທຸກຄົນ ຈົນຊິຍ່າງບໍ່ໄດ້. ປານໄປກຸງເທບ ຖະໜົນເຂົ້າສານນະໂລດ. ຮ້ານເຂົ້າປຽກກະຈົນ ລົດຕິດຢູ່ສີ່ແຍກ ເປັນອຳມະພາດເລີຍ. ຜູ້ຢາກໄປ ຜູ້ຢາກມາ ລົດມັນຄາກັນ. ໂອ້ ບ່ອນນີ້ໄປບໍ່ໄດ້ ຄາກັນ. ດຽວເຂົາປາດກັນກ່ອນ ຄາກັນ. ຕິດບ່ອນນີ້ກໍໄປບໍ່ໄດ້. ເຕັມ ພາຍໃນເຮົາໄດ້ຝາກຢູ່ປ້ຳ ປຕທ ລົດ ບໍ່ຊັ້ນໄປບໍ່ໄດ້ເລີຍ. ນີ້ຍ່າງເຂົ້າໄປກໍໄດ້ຕໍ່ຕີນກັນນີ້ເລີຍນີ້. ນີ້ຄົນເຕັມ ເຕັມອັດເລີຍນີ້ ເຕັມເລີຍບ່ອນນັ້ນນະ. ສາຍທາງ ມີບ່ອນຍ່າງອີກບໍ່ນີ້? ເຕັມ ເຕັມ ເຕັມ. ໂອ້ໂຫ ພິລຶກ ນີ້ມາກັບແອນນາ. ລົດມີຍ່າງໄກຢູ່. ແທ້ແນ່ມີໝາກໂປ່ງນີ້ເນາະ ເວລາລືມ ເວລາບໍ່ເຫັນແອນນາ ແນມເບິ່ງໝາກໂປ່ງຫັ້ນ. ເສັ້ນນີ້ກໍເຕັມ. ບ່ອນນີ້ມັນມີບັງເກີ ແຮ່ງຕິດອີກບ່ອນນີ້. ລ່າສຸດລົດອອກມາທາງລັດກະຕິດ ລົດຕິດເບິດທຸກບ່ອນ ຄອກລົດແຕ່ລະຄອກເຕັມ. ພາຍໃນເຮົາໄດ້ຝາກລະ 20 ພັນ ຢູ່ທາງໃນໜ້າຈະແມ່ນຄັນ 30 ນະ 30 40. ເຕັມອັດມື້ນີ້ ບໍ່ທັນຈູດພຸຊ້ຳ. ຍ່າງກໍຈະຊິບໍ່ໄດ້ລະບ່ອນນີ້. ໂອ້ ທຸກຄົນ ເປັນຕາເຂົ້າໄປຢູ່ບໍ່ນີ້? ຊິໄປຕໍ່ຫຼືຊິພໍສ່ຳນີ້ນີ້? ພິລຶກແທ້. ໃຫຍ່ກວ່າໝູ່ ອັນໃດຂອງມຶງໃຫຍ່ກວ່າໝູ່? ຂອງມຶງອະ ຂອງໃຜໃຫຍ່? ໃຫຍ່ສຸດເສືອເລີຍ ເບິ່ງແມ າມມາໄດ້ລະ ລົດຕິດແຮງບ່ອນນີ້ກະ. ດຽວເບິ່ງ ຖ່າຍບັນຍາກາດມຸມສູງໃຫ້ເບິ່ງ. ຍ່າງເຂົ້າທາງນີ້ ໂອ້ ວິດລະບ່ອນລົດຕິດແຮງ. ພຸ້ນລະ ຊິເຂົ້າໄປແຫຍ່ກັນຢູ່ທາງໜ້າບ່ອນທາງເຂົ້າທາດຫຼວງພຸ້ນລະ. ໂອ້ ຊອຍນີ້ ທາງທາດຫຼວງກາງເນາະ ບ່ອນນີ້. ດຽວເຂົ້າໄປເບິ່ງກັນບັນຍາກາດທາງໃນທຸກຄົນ. ບໍ່ຢາກຖ່າຍຍາວ ຖ່າຍຍາວມັນຊິອັບໂຫຼດຍາກເນາະ. ເບິ່ງ ຊິພາທຸກຄົນເບິ່ງຊັອດແບບອັນນັ້ນເດັດ. ຮອດທາງເຂົ້າແລ້ວທຸກຄົນ ຮອດທາງແຍກບ່ອນທາງຫຼັງອາເມຊອນເນາະ. ດຽວເຂົ້າໄປ ໂອ້ ບ່ອນນີ້ຄົນຫຼາຍແຮງ. ດຽວໄປເບິ່ງບັນຍາກາດຄົນແຫຍ່ກັນ. ປີ້ງປາໝຶກຂາຍດີຂະໜາດ. ນີ້ເປັນມື້ຊ້ຳທ້າຍ ໃຜກະຊື້ຫຍັງແບບບໍ່ຄິດຫຍັງນະ ບໍ່ໄດ້ຄິດເສຍດາຍເງິນປານໃດ. ຄົນເຕັມເລີຍ. 100,000 ກີບມາອີກແລ້ວ. ບັນຍາກາດວຽນທຽນບຶງ ຢູ່ໃນພະທາດຫຼວງທຸກຄົນ. ເບິ່ງໄປແລ້ວເປັນຈຳນວນ 200,000 ກີບ ບໍ່ໄດ້ຂາດດີໆ ໄປເປັນຂະບວນມາ. ອະນຸໂມທະນາຂອບໃຈນຳແມ່ອອກໂສພາ ບ້ານຈັນສະຫວ່າງ ພ້ອມດ້ວຍຄອບຄົວ ມາຈາກບ້ານອາໂມນເນາະ ເມືອງໄຊເສດຖາ ນະຄອນຫຼວງວຽງຈັນ ຮ່ວມອະນຸໂມທະນາບຸນ 200,000 ກີບ. ຕິດຕາມດ້ວຍສາຍບຸນຂອງທ່ານຈັນເພັງ ແສງສຸວັນ ມາຈາກບ້ານໂພນເພັງ ເມືອງໄຊເສດຖາ ນະຄອນຫຼວງວຽງຈັນ ກະຮ່ວມອະນຸໂມທະນາບໍລິຈາກນຳພໍ່ແມ່ຄູບາອາຈານ ນ້ອມຖວາຍອົງພະທາດຫຼວງປີນີ້ ເປັນຈຳນວນປັດໄຈຢູ່ 100,000 ກີບ ມາອີກແລ້ວ. ວິໄຊ ປະເສີດ ມາຈາກບ້ານອາໂມນ ຂໍອະນຸໂມທະນາບຸນຫຼາຍໆ ເປັນຈຳນວນປັດໄຈຢູ່ 50,000 ກີບ. ແມ່ອອກຕຸ້ຍ ດາລຸນ ອຸໄທພອນ ທ້າວໄຊຍະ ໄຊຍະສົມພອນ ມາຈາກບ້ານດົງໄຊຄຳ ອາຈານສົມສັກ ແກ້ວມາໄລວັດ ເປັນຜູ້ໂມທະນາ ເປັນຈຳນວນປັດໄຈ 100,000 ຊາດ. ບັນດາທ່ານ, ລາຍການຕໍ່ໄປນີ້ເປັນອີກໜຶ່ງລາຍການທີ່ພູມໃຈນຳສະເໜີ, ເນື່ອງຈາກວ່າເປັນລາຍການທີ່ສຸດແສນທີ່ພິເສດຂອງຄ່ຳຄືນນີ້ອີກໜຶ່ງລາຍການ, ນັ້ນກໍຄືການສະແດງກາຍະສິນປ່ຽນຊຸດນັ້ນເອງ. ເຊິ່ງການສະແດງດັ່ງກ່າວນີ້ຮັບຮອງວ່າເປັນການສະແດງທີ່ແປກໃໝ່ ແລ້ວກໍຕື່ນຕາຕື່ນໃຈບັນດາທ່ານຢ່າງແນ່ນອນ. ສຳລັບບັນດາທ່ານທີ່ຄອງຄອຍຄອງຖ້າຢູ່ໃນປັດຈຸບັນນີ້ ຖ້າພ້ອມແລ້ວຂໍສຽງແດ່. ເຈົ້າ ຈັບໂທລະສັບຂຶ້ນມາກຽມຖ່າຍຄລິບ ອັດຄລິບລົງຕິກຕັອກ ລົງໂຊຊຽວກັນໄດ້ເລີຍເນາະ ເພາະວ່າການສະແດງຕໍ່ໄປນີ້ເປັນການສະແດງທີ່ພິເສດຢ່າງແນ່ນອນ. ເອົາເປັນວ່າຂໍເຊີນບັນດາທ່ານຕິດຕາມຮັບຊົມການສະແດງກາຍະສິນກົນປ່ຽນຊຸດ ຂໍເຊີນ. ໂອ້ ສາວເມືອງນາຊາຍທອງ ໄປເຮັດກໍຍອງ ທ່ຽວຫີນຄັນນາ ທ້າຍເດືອນຕຸລາ ອອກພັນສາ ທີ່ຫາດຊາຍຟອງ ເຄີຍຮ່ວມແມ່ສາວແກ້ມບອງ. ດຽວຍ່າງໄປເບິ່ງໂຊນທາງໜ້າທຸກຄົນ ວ່າອັນນັ້ນບໍ່ ວ່າມັນຍ່າງໄດ້ບໍ່ແຖວນັ້ນ ຄົນແຍ່ກັນຂະໜາດ. ຕອນນີ້ເວລາ 10 ໂມງເນາະ ເວລາ 9 ໂມງທຸກຄົນ ຕອນນີ້ເວລາ 9 ໂມງຕົງ 9 ໂມງຕົງເນາະ ຕອນນີ້ເວລາ 21 ໂມງ. ດຽວມາເບິ່ງກັນ. ທຸນະພີ່ນ້ອງເນາະ. ເພາະສະນັ້ນປີນີ້ເຮົາໄດ້ມາລຸ້ນແລກແຈກແຈກກັນແລ້ວ ມາລຸ້ນລາຄາໃຫ້ເຕັມທີ່ທຸກຄົນ ທຸກທີ່ບຸນນະສະຖານພະທາດຫຼວງ ເຮົາຢາກຈະມາ ຍັງບໍ່ເບິດ. ເອົາເທົ່າໃດເອື້ອຍ 10,000 ເອື້ອຍແມ່ກໍໄດ້. ເຈລລີບໍ່ ເຈລລີໝາກໄມ້ ສາມສີສາມລົດຊາດ 10,000 ກີບ ໃຜມີເງິນ 10,000 ກີບຍ່າງເຂົ້າມາ ໃຜມີເງິນ 10,000 ກີບຍ່າງເຂົ້າມາເລີຍ ຍ່າງເຂົ້າມາເລີຍ. 3,025 ບໍ່ອ້າຍ ລູກເອົາໄວ້ໄປກິນໂຮງຮຽນໄວ້ ຫອມເນາະ ເຮົາຊື້ນ້ຳຫອມເນາະ ເຮົາຊິກິນນົມໂຊ ໃຫ້ລູກຄ້າເບິ່ງແດ່ ໃຫ້ລູກຄ້າເບິ່ງແດ່ ໃຫ້ເບິ່ງແດ່ ທີລະຄົນ ທີລະຄົນ. ວ້າວ ຊື້ກ່ອນໄດ້ຈົບກ່ອນ ຜູ້ໃດຊື້ກ່ອນໄດ້ຈົບກ່ອນເດີ. ໂອ້ຍ ສົ່ງໄດ້ເທື່ອໜຶ່ງເດີເອື້ອຍ. ໂອ້ ໂຄດຕື່ນເຕັ້ນເລີຍ ໄດ້ເທົ່າໃດ ໄດ້ເທົ່າໃດ? ຄົນໜຶ່ງສົ່ງໄດ້ເທື່ອດຽວເດີ ແຈ້ງແລ້ວ ສົ່ງໄດ້ເທື່ອດຽວເດີ ໄດ້ເທື່ອໜຶ່ງ ໃນກ່ອງມີເງິນ ເທື່ອລະຄົນ ເທື່ອລະຄົນ. ໃນກ່ອງມີເງິນທຸກອັນ ໃນກ່ອງມີເງິນທຸກໃບ ແລ້ວແຕ່ທຸກຄົນຈະຈົ່ງໄດ້ໃບຫຍັງ. ໄປເລືອກທາງຊ້າຍເລີຍ ໂດຍແມ່ນແລ້ວ 10,000 ກີບນີ້ ເພາະວ່າມີເລື່ອງໄດ້ດຽວເນາະ ເລື່ອງໄດ້ດຽວ ໄປເອົາ 300,000 500,000 ຍັງບໍ່ແຕກ ລ້ານໜຶ່ງຍັງບໍ່ແຕກ ໄດ້ 10,000. ດຽວເດີ ເທື່ອລະຄົນເດີ ເທື່ອລະຄົນ ຄົນເລ ຄົນເລ ຄົນເລ. ແມ່ໄດ້ເທົ່າໃດ? ໄດ້ 10,000. ຈະໄດ້ຫຍັງເນາະ? ເອົາລະ 99,000 ສາມຢ່າງ. ໂອເຄ 99,000 ແລກທາງຊ້າຍເລີຍ. ເອົາເລີຍ ຕໍ່ຄິວເຂົ້າມາເລີຍ ຂາຍເລມື້ນີ້ ມື້ສຸດທ້າຍ ມື້ອື່ນຂາຍ 179,000 ມື້ອື່ນຂາຍ 200,000 ແລ້ວ ມື້ນີ້ຂາຍ 99 ເຂົ້າມາ ເຂົ້າມາ ຊື້ແລ້ວມາຈົກສະຫຼາກເດີ ຊື້ແລ້ວມາຈົກສະຫຼາກເລີຍ. ຢ່າລືມ ຢ່າລືມ. ໂອ້ ໄດ້ເງິນແລ້ວກໍມາຊື້ອີກແມ່ນບໍ່? ດຽວ ດຽວ ມັນເລືອກໄດ້ດຽວ ບໍ່ຢາກໃຫ້ເຫັນ ບໍ່ຢາກໃຫ້ເລືອກເນາະ. 50,000 ໄປແລ້ວ 10,000 ໂອເຄ ເອົາ ຈົກເລີຍ ຈົກເລີຍ ຄົນໜຶ່ງຕໍ່ເທື່ອໜຶ່ງເດີ ຄົນໜຶ່ງຕໍ່ເທື່ອໜຶ່ງ ໄດ້ເງິນໝົດທຸກຄົນ. ໄປແລກກັບເພິ່ນຊ້າຍມືເລີຍ ໄປແລກກັບຊ້າຍມືເລີຍ ໄດ້ເງິນໝົດທຸກຄົນເລີຍ. ຈົກເລີຍອີ່ຫຼ້າ ໃຫ້ນ້ອງນ້ອຍຈົກກ່ອນ ໄດ້ເງິນ 100,000 ແລ້ວກັບມາຊື້ 10,000. ຕອນນີ້ໄດ້ເວລາອອກເມືອແລ້ວ ຖືວ່າເວລາ 9 ໂມງເຄິ່ງຕອນນີ້ ຫຼາຍໆຄົນກະກຽມເມືອແລ້ວເນາະ ຖືວ່າຄົນກະກຽມເມືອພ້ອມກັນເດ້ ຄົນເລີ່ມມາເຕັມຢູ່ເດີ່ນລະ. ເບິ່ງບັນຍາກາດເນາະຢູ່ນີ້ ເຮົາກະຊິກັບແລ້ວທຸກຄົນຕອນນີ້ ຖືວ່າເປັນມື້ສຸດທ້າຍເນາະ ສຳລັບບຸນທາດຫຼວງ ກະຊິປະມານນີ້ທຸກຄົນ ສຳລັບໃນຄ່ຳຄືນນີ້ເນາະ. ຖ້າຜູ້ໃດມັກກະຢ່າລືມກົດໄລ ກົດແຊ ກົດ Subscribe ເນາະທຸກຄົນ. ພົບກັນປີໜ້າເດີທຸກຄົນ ກັບບຸນທາດຫຼວງ 2026 ເນາະ 2025 ກະຊິປະມານນີ້ທຸກຄົນ. ບາຍບາຍກັບຄລິບນີ້.